ສະບາຍດີ ສະບາຍດີທຸກຄົນ, ມື້ນີ້ເຂົ້າໜຽວແຟມິລີພວກເຮົາຈະພາທຸກຄົນໄປເຮັດກະທຽມດອງ. ນີ້ກໍຄືກະທຽມທີ່ພວກເຮົາທຳຄວາມສະອາດໄວ້ລຽບຮ້ອຍແລ້ວ. ຕໍ່ໄປພວກເຮົາກໍຈະເອົາກະທຽມນີ້ໃສ່ໃນຂວດແກ້ວໄວ້ ແລະ ຫຼັງຈາກນັ້ນເຮົາກໍໄປກຽມນ້ຳດອງ, ເຮົາເຕີມນ້ຳລົງໄປໃນໝໍ້ ແລ້ວເຮົາກໍເຕີມເກືອ ຕົ້ມໃຫ້ມັນຟົດ. ວິທີພວກເຮົາເຮັດນີ້ ພວກເຮົາຈະບໍ່ໃສ່ນ້ຳຕານ ເພາະວ່າພວກເຮົາຈະໃສ່ນ້ຳເຜິ້ງ. ພຽງແຕ່ເທົ່ານີ້ນ້ຳດອງຂອງເຮົາກໍສຳເລັດແລ້ວເນາະ. ປະໃຫ້ມັນອຸ່ນພໍດີ ບໍ່ຮ້ອນເກີນໄປ ແລ້ວກໍບໍ່ເຢັນເກີນໄປ, ແລ້ວພວກເຮົາຈະເອົາໄປໃສ່ໃນຂວດທີ່ພວກເຮົາກະຕຽມໄວ້ນັ້ນ. ນີ້ກໍແມ່ນຜັກທຽມທີ່ພວກເຮົາຕຽມໄວ້ກ່ອນໜ້ານັ້ນ ຈະໄດ້ແບບນີ້. ແລ້ວເຮົາກໍຈະເທນ້ຳລົງໄປແບບນີ້ເລີຍ. ພວກເຮົາຈະໃສ່ນ້ຳດອງລົງໄປໃຫ້ມັນຖ້ວມກະທຽມ ເພື່ອໃຫ້ມັນມີສີສັນທີ່ສວຍງາມ. ພວກເຮົາຈະເທແບບນີ້ໄປເລື້ອຍໆ ຈົນກວ່າມັນຈະສຳເລັດ. ຂວດສຸດທ້າຍແລ້ວ, ໃກ້ຈະສຳເລັດແລ້ວທຸກຄົນ. ລຽບຮ້ອຍແລ້ວທຸກຄົນ, ແລ້ວເຮົາກໍປິດຝາ ພ້ອມເກັບມ້ຽນໄວ້. ໜ້າຕາກໍຈະໄດ້ອອກມາປະມານນີ້ເນາະ, ແລ້ວກໍມີຂັ້ນຕອນທີ່ບໍ່ຫຍຸ້ງຍາກ. ເຮົາຈະເອົາອັນເກົ່າຂອງປີທີ່ແລ້ວມາສົມທຽບໃຫ້ເບິ່ງ. ເຫັນບໍ່? ຂອງປີທີ່ແລ້ວ ສີສັນສວຍງາມ ແລ້ວກໍກອບ ແລ້ວກໍແຊບ ເກັບໄວ້ໄດ້ດົນ ນ້ຳກໍໃສ. ທ້າຍນີ້ກໍຂໍຂອບໃຈທຸກຄົນທີ່ເບິ່ງຈົນຈົບຄລິບເດີ້. ລອງເອົາໄປເຮັດເບິ່ງເດີ້ທຸກຄົນ.